ລາຄາຄຳຮູບປະພັນບ້ານເຮົາ ເປີດຕະຫຼາດຕົ້ນອາທິດນີ້ປັບຂຶ້ນແຮງມາຢູ່ທີ່ 1 ບາດ 44 ລ້ານ 7 ແສນກວ່າກີບ, ທ່າມກາງລາຄາຄຳຕະຫຼາດໂລກປັບຂຶ້ນມາຢູ່ເໜືອລະດັບ 4,100 ໂດລາຕໍ່ອອນ. ສະໜັບສະໜູນໂດຍ ເປັບຊີ. ລາຄາຄຳຮູບປະພັນບ້ານເຮົາຂຶ້ນສູງສຸດຈຸລະດັບ 50 ລ້ານກີບຕໍ່ບາດ ເມື່ອວັນທີ 17 ຕຸລາ, ຫຼັງຈາກລາຄາຄຳໂລກຂຶ້ນສ້າງສະຖິຕິລາຍວັນຕໍ່ເນື່ອງ. ຢ່າງໃດກໍຕາມ, ຫຼັງຈາກນັ້ນລາຄາຄຳຕະຫຼາດໂລກກໍລົງຢ່າງໜັກ ຈົນຫຼຸດລະດັບ 4,000 ໂດລາຕໍ່ອອນ, ຂະນະທີ່ຄຳບ້ານເຮົາກໍປັບລົງທີ່ລະດັບ 42 ລ້ານກວ່າກີບ, ກ່ອນທີ່ຈະຄ່ອຍຫຍັບຂຶ້ນມາຢູ່ລະຫວ່າງ 43 ຫາ 44 ລ້ານກີບຕະຫຼອດໄລຍະ 1 ເດືອນຜ່ານມາ, ເຮັດໃຫ້ຜູ້ເຂົ້າລົງທຶນຕອນຄຳຂຶ້ນສູງສຸດຍັງຢູ່ດອຍດ້ວຍຄວາມໜາວ. ລ່າສຸດລາຄາຄຳຮູບປະພັນອ້າງອີງຮ້ານຄຳພູວົງ ເປີດຕະຫຼາດວັນອັງຄານທີ 25 ພະຈິກ ປັບຂຶ້ນແຮງເຖິງ 9 ແສນກວ່າກີບ ຢູ່ທີ່ 44 ລ້ານ 7 ແສນ 9 ໝື່ນ 9 ພັນກີບຕໍ່ 1 ບາດ, ເຊິ່ງເປັນລະດັບສູງສຸດຮອບໃໝ່ນັບແຕ່ວັນທີ 14 ພະຈິກ. ດ້ານລາຄາຕະຫຼາດໂລກປັບຂຶ້ນສູ່ລະດັບ 4,100 ໂດລາຕໍ່ອອນ, ໂດຍໄດ້ແຮງຍູ້ຈາກຄວາມຄາດຫວັງທີ່ເພີ່ມຂຶ້ນວ່າ ທະນາຄານກາງສະຫະລັດຈະຫຼຸດດອກເບ້ຍໃນເດືອນໜ້າ, ປະກອບກັບຄ່າເງິນໂດລາທີ່ອ່ອນຄ່າລົງ. ລາຄາຄຳຕະຫຼາດສະປອດໂກລໃນວັນຈັນທີ 24 ພະຈິກ ເພີ່ມຂຶ້ນ 1.2 ເປີເຊັນ ຢູ່ທີ່ 4,113 ໂດລາຕໍ່ອອນ, ຂະນະທີ່ຕະຫຼາດໂກລຟິວເຈີງວດສົ່ງມອບເດືອນທັນວາປັບຂຶ້ນ 0.9 ເປີເຊັນ ມາຢູ່ທີ່ 4,115 ໂດລາຕໍ່ອອນ. ທ່ານ ບາດ ເມເລັກ ຫົວໜ້າກົນລະຍຸດສິນຄ້າໂພກະພັນຂອງ TD Securities ກ່າວວ່າ ຕະຫຼາດເລີ່ມໝັ້ນໃຈຫຼາຍຂຶ້ນວ່າ ເຟດກຳລັງກຽມຫຼຸດອັດຕາດອກເບ້ຍໃນເດືອນທັນວາ, ເຊິ່ງການຄາດການອັດຕາດອກເບ້ຍທີ່ຫຼຸດລົງ ແລະ ເງິນໂດລາທີ່ອ່ອນຄ່າ ອາດຊ່ວຍຍູ້ລາຄາຄຳປັບຕົວຂຶ້ນ. ທ່ານ ຈອນ ວິນລຽມ ປະທານເຟດນິວຢອກ ກ່າວໃນວັນສຸກຜ່ານມາວ່າ ອັດຕາດອກເບ້ຍຂອງສະຫະລັດອາດປັບຫຼຸດໃນໄລຍະເວລາອັນໃກ້, ໂດຍບໍ່ສ່ຽງຕໍ່ເປົ້າໝາຍເງິນເຟີ້ຂອງເຟດ, ຂະນະດຽວກັນຍັງຊ່ວຍປ້ອງກັນການຊະລໍຕົວຂອງຕະຫຼາດແຮງງານ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.